ສະບາຍດີອ້າຍ ສະບາຍດີ. ຈັ່ງໃດຄືຈັ່ງວ່າ ໄດ້ຍິນທາງອ້າຍງາມງອນວ່າເກືອບໄຫຼລົງນຳສັງກະສີ. ເອົາ ຂອງວ່າຊິໃຫ້ມາຕອກ ມັນກໍມັນແນມບໍ່ເຫັນມັນໄປສຽບ. ແຕ່ມັນຊິໄຫຼ ບໍ່ ຕົກໃຈມັນສອງຄົນ. ໂອ້ຍ ປ້າບໍ່ຢູ່ ມັນໄຫຼ. ດີແລ້ວເນາະ. ມັນລົມນຳແດ່ນາ ກໍມັນນີ້ນະ ເກືອບຊິສະໄລເດີ ເນາະ. ລົມກັບສັງກະສີນີ້ກໍປານບໍ່ວ່າແລ້ວ ໂອ້ ແຮງອີກແຫຼະ. ຈັບເສື້ອເດີ. ໄດ້ຢູ່ດອກ ບໍ່ເປັນຫຍັງ. ທາງບ່າວຕູນກໍລືມຖາມຊື່ອ້າຍລາວ. ທາງເຈົ້າຊິຮູ້ຢູ່ດອກ ນ້ອງເພິ່ນຊິໄດ້ຄຸຍນຳຢູ່ພີ່ນ້ອງ. ເຈົ້າວະ ອັນທີ່ວ່າຜູ້ໃຫຍ່ໃຈດີທ່ານດຽວກັນກັບທີ່ວ່າຊື້ໄກ່ໃຫ້ເຈົ້າລ້ຽງນະ. ໂດຍ. ຊື່ຫຍັງນະ? ຊື່ອ້າຍເຈົ້າເລີຍ. ອ້າຍໂຈ. ໂດຍ. ທາງບ່າວຕູນກໍລືມພໍດີ ຂໍໂທດຂໍອະໄພຫຼາຍໆເດີອ້າຍເດີເນາະ. ເອົາ ກໍມີແຕ່ວ່ານີ້ແຫຼະເອີຍ 650,000 ເດີ. ໂດຍ ຂອບໃຈຫຼາຍ. ນັ້ນລະ ເອົາ. ມັນຊິໄດ້ລູກແລ້ວບໍ່ນີ້ນະ? ຫື? ຍັງຢູ່. ເຮັດຄອກໃຫ້ມັນ. ໃຊ້ນ້ຳບໍ່ໄດ້ມີບໍ່? ຮະ? ໃຫ້ມັນກິນແຫຼະ. ໝູໂຕນີ້ໝູໃຜນີ້? ໝູແມ່. ໝູແມ່ເຈົ້າບໍ່? ມັນມານເດ້ນີ້ພີ່ນ້ອງ. ຂັງໄວ້ເນາະ ຈັກໜ້ອຍອອກລູກແລ້ວນີ້. ວ່າແລ້ວກໍຢາກກິນໝາກຖົ່ວເດ້. ຮະ? ໝາກຖົ່ວນີ້ຍັງບໍ່ພໍຕຳ. ມັນສູ້ແມ່ບໍ່ໄດ້ບໍ່? ຮະ? ແມ່ເພ້ຍມັນລົງຫຼາຍບໍ່? ໂດຍ. ຂະໜາດຊ່ຳນີ້ ຊ່ຳນີ້ນ້ອງຍັງເດັດແບບນີ້. ບອກວ່າຢ່າເດັດເດີ ປານມັນໃຫຍ່ກ່ອນຈຶ່ງເດັດ. ມັນຍັງບໍ່ທັນໃຫຍ່ຊ້ຳ. ໂດຍ. ແຕ່ກໍເດັດກ່ອນແຫຼະ. ເດັດກ່ອນແລ້ວ. ຈ້າ ບໍ່ໄດ້ກິນຈັກເທື່ອດອກ ບ່າວຕູນເບິ່ງຄັກແຫຼະ. ນ້ອງຜູ້ນ້ອຍນະ. ເອົາ ກະຢ່າເພິ່ນດອກ ໃຫ້ເພິ່ນກິນໂລດ ບໍ່ເປັນຫຍັງດອກ. ນີ້ເບິດໜ້າຝົນລະ ບາດນີ້ໜ້າໜາວເຂົ້າມານີ້ ຮື້ອັນນີ້ອອກ ເສຍຫຍ້າປູກ ເສຍຫຍ້າປູກຜັກບາດນີ້. ເປັນໂທດ. ໂອ້ຍ ໄດ້ກິນໂລດແລ້ວນະ. ນີ້ ປູກຜັກ ປູກໝາກແຕງຄ້າງບາດນີ້ ເຮັດຂຸດເປັນຂຸມເປັນຂຸມ ແລ້ວກໍອັນນັ້ນໂລດ. ຄັກແນ່ຢູ່ດອກໂຕນີ້ນະ. ໂອ້ຍ ບໍ່ໄດ້ກິນຊ້ຳ ເສຍໃຈເດ້. ເຮັດພໍແຮງເນາະ. ວ່າຊິໄດ້ລອງນຳເພິ່ນຢູ່ ວ່າຊິໄດ້ຕຳຢູ່ເດ້ພີ່ນ້ອງ. ນີ້ ມັນກໍຄືເວົ້າຫັ້ນແຫຼະ ເພ້ຍມັນຂຶ້ນ ມັນກໍບໍ່ຄ່ອຍງາມປານໃດ. ຄຳວ່າເພ້ຍມັນບໍ່ຂຶ້ນນີ້ແມ່ນໂອເຄແຫຼະ. ເອົາເນາະ ກະໄປ ພໍດີທາງບ່າວຕູນໄປເບິ່ງກ່ອນ. ປ້າ ຖືວ່າລວດເລັວທັນໃຈຢູ່ເດ້ນີ້ເນາະ. ລວດເລັວທັນໃຈຢູ່ວ່າ. ເຮືອນແມ່ຕູ້ນີ້ ເຮືອນແມ່ຕູ້ນີ້. ໂດຍ. ຖືວ່າໄວຢູ່ໄດ໋. ເບິ່ງ ໄປເບິ່ງກ່ອນ. ແລ້ວ ແລ້ວລະວ່າພາຍໜຶ່ງຫັ້ນບໍ່? ແລ້ວ ແລ້ວ. ໂອ້ ນ້ອງວ່າຍັງບໍ່ທັນໃສ່ລົບມັນດອກ. ຍັງຢູ່ ຍັງຢູ່ດອກ. ໂອ້ ໂອ້ ໂກ້ງໂກ້ຍຢູ່. ຍັງດີແຕ່ວ່າມັນຊ່ວງແລງໆນະ ມັນບໍ່ຄ່ອຍລົມປານໃດເນາະ. ໂດຍ ແຕ່ວ່າດີຢູ່ ທາງລູກເພິ່ນເຮັດກໍບໍ່ແດດເດ້. ແດດກໍພໍແຮງ ພໍແຮງ. ໄດ້ແລ້ວ ໄດ້ແລ້ວວ່າ ແລ້ວ ຈັ່ງແລ້ວ ແລ້ວແຜ່ນພາຍໜຶ່ງຫັ້ນເນາະ ຮຽບຮ້ອຍແລ້ວ. ຮະ? ມັນນີ້ແຫຼະ ມາຕອນນີ້ແຫຼະ. ເອົາ ກ່ອນອື່ນພີ່ນ້ອງ ກາບສຳບາຍດີ ແລະ ສະຫວັດດີເດີພີ່ນ້ອງເດີ. ສຳບາຍດີກັນອີກຮອບໜຶ່ງເນາະ ຕອນຍາມແລງໆ ມາເບິ່ງອີກກ່ອນ ຖືວ່າລວດເລັວທັນໃຈຢູ່. ມາພັງນີ້ລະໄດ໋ບາດນີ້. ໂອ້ ໄປ ດຽວເຂົ້າໄປເບິ່ງນຳກັນພີ່ນ້ອງເອີຍ. ໝໍ້ແລ້ວຕູ້ເອີຍ ໝໍ້ແລ້ວ. ໝໍ້ຈໍ້ຈັ້ນເຂົ້າມາແລ້ວເດີ. ໝໍ້ແລ້ວ ໝໍ້ແລ້ວ. ສະບາຍດີອີກຮອບໜຶ່ງລະ ສະບາຍດີ. ອຸ່ນໃຈແລ້ວບາດນີ້ເນາະ. ນ້ຳໝອກຊິບໍ່ຕົກໃສ່ແລ້ວບາດນີ້. ຮຽບຮ້ອຍຝັ່ງທາງນັ້ນເນາະເຮີ້ຍ. ໂທ້ ມືດແລ້ວບາດນີ້ຄືເອີຍ. ສະບາຍດີອ້າຍ ສະບາຍດີ. ຈັ່ງໃດຄືຈັ່ງວ່າ ໄດ້ຍິນທາງອ້າຍງາມງອນວ່າເກືອບໄຫຼລົງນຳສັງກະສີ. ເອົ້າ ຂອງວ່າຊິໃຫ້ມາຕອກ ແຕ່ມັນແນມບໍ່ເຫັນມັນເປັນສຽງ. ແຕ່ມັນຊິໄຫຼ ບໍ່ ຕົກໃຈມັນສອງຄົນ. ໂອ້ຍ ປ້າບໍ່ຢູ່ ມັນໄຫຼ. ດີແລ້ວເນາະ. ມັນລົມນຳແດ່ນາ ກໍມັນນີ້ນະ ເກືອບຂຶ້ນສະໄລເດີ ເນາະ. ລົມກັບສັງກະສີນີ້ກໍປານບໍ່ວ່າແລ້ວ ໂອ້ ແຮງອີກແຫຼະ. ຂອງໃໝ່ມັນຍັງມື່ນຢູ່. ມັນຍັງມື່ນຢູ່ເນາະ. ແມ່ນ. ນ້ຳມັນຫຼໍ່ລື່ນເພິ່ນຍັງບໍ່ເບິດນະ ຟັງເວົ້ານີ້. ເດີ ເດີ ທາງນັ້ນກໍກຳລັງ ທາງນັ້ນເຕັມລະບົບແລ້ວເນາະ ທາງນັ້ນເນາະ. ໂອ້ ມານີ້ກໍ 3 ຄ່ຳນີ້ກໍແມ່ນແລ້ວນີ້. ພ້ອມຍົກຂຶ້ນ ຍົກຂຶ້ນແລ້ວນີ້. ໄກຢູ່ດອກ ມັນມາມຸມນີ້ແດ່ ມັນກະຊິນັ້ນຢູ່ ຊິງ່າຍຢູ່. ມີແຕ່ກະປຸດຕອກລະ. ຕອກແຂ້ງກ່ອນ. ປະເລີຍ. ໄປ ດຶງມາເດີ ຄືກຳລັງນີ້ ວ່າ ແຜ່ນມັນແຜ່ນໃຫຍ່ເນາະ ຄັກກະດີ. ເຕັມໄວ້. ຂ້າງລະຈັກແຜ່ນນາຍ? ຂ້າງລະແປດບໍ່? ແຜ່ນໃຫຍ່ບໍ່? ປະມານເທົ່າໃດ ຮອດບໍ່? ອັນ 10 ແມັດ 10. ສະບາຍດີອ້າຍ. ອັນໃດ? ອັນນີ້ ຄວາມກວ້າງເພິ່ນນະ. ແມັດ 10. ແມັດ 10 ບໍ່? ແມັດ 10 ເຊັນບໍ່? ໂອ້ ໂດ ຄັກແນ່ເດນີ້ເນາະ. ຄືວ່າແລ້ວເພິ່ນເຜື່ອໄວ້ເພື່ອເຮົາເຫຼື້ອມເນາະ. ໂດຍ. ປະກົບລອດໜຶ່ງບໍ່? ລອດໜຶ່ງ. 5 ເຊັນໄດ້ບໍ່ເກີນ ບໍ່? ສອງຂ້າງຫ້າກໍເປັນ 10 ເຫຼືອແມັດໜຶ່ງ. ເຫຼືອຢູ່ແມັດໜຶ່ງ. ໂດຍ. ຍົນຊິຂຶ້ນອີກແລ້ວ ຍົນຊິຂຶ້ນອີກແລ້ວບໍ່? ເອົາຂຶ້ນ ໃຫ້ມັນຂຶ້ນຊະ. ຮຶບ ຮຶບ. ຈັບເສື້ອເດີ. ແນມເບິ່ງຄືຈະວ່າສັ້ນໆເນາະ ອັນຢູ່ຂ້າງລ່າງນີ້ເດ້. ບາດພໍເອົາຂຶ້ນໄປແລ້ວ ຫົວຍາວຊ້ຳ ພໍດີເປະເລີຍ. ໂອ້ຍ ເອົາຂຶ້ນມານີ້ງ່າຍ. ຮະ? ເອົາຂຶ້ນທາງນີ້ງ່າຍດີກວ່າ. ເອົາຂຶ້ນຜິດສູດບໍ່? ຂຶ້ນຜິດສູດກີ້ນີ້. ແຕ່ເກົ່າລະຄືວ່າເຮືອນຕົວນັ້ນລະເອົາຂຶ້ນທາງຂ້າງ. ບັດມາທາງ ບັດນີ້ເອົາມາຕົວທາງໜ້າ ບັດນີ້ ຍົກຂຶ້ນແລ້ວສູດຂຶ້ນເລີຍຕິ. ແມ່ນຄວາມ ເລີ່ມມືດແລ້ວບາດນີ້ເນາະ. ເບິ່ງ ຂຶ້ນເບິ່ງເທິງໆກ່ອນຈັກໜ້ອຍໜຶ່ງ. ຕອນນີ້ກໍຕຽມພ້ອມແລ້ວ. ອຶບ ນີ້ເດ້ພີ່ນ້ອງ. ບາຍ ເນາະ ພໍດີແລ້ວບາດນີ້ ຄັກໆໆໆ. ະມັນໄວ້ຊ່ວງເນາະ ໄວ້ຫ້າງເປັນໂຕເພິ່ນໄວ້ ຖ້າໃສ່ສອງໂຕ ນີ້ຊ່ອງໜຶ່ງນີ້ພໍດີງາມ ແຂງແຮງ. ແຕ່ກໍຄືເວົ້າແຫຼະ ສະໄໝແຕ່ກ່ອນເນາະພີ່ນ້ອງ ກໍຫາໄມ້ຫາຕອກນີ້ກໍຍາກແດ່ ເປັນເງິນເລື່ອງຄຳຫັ້ນແຫຼະ ວ່າຊັ້ນຊະເນາະ. ເຮັດໄປຕາມທີ່ງົບທີ່ມີ ວ່າຊັ້ນຊະ. ແລ້ວກະຕະປອກຕະປູຄືແຕ່ກ່ອນນະ ມັນກະຫາຍາກແດ່ ສ່ວນຫຼາຍກະມັນຢາກເຮັດຊີ້ລະ ວັດໆ ແລ້ວກະນີ້ ສົບໃສ່ ສະໄໝແຕ່ກີ້. ພໍແລ້ວ ມື້ນີ້ມື້ອື່ນເນາະ. ມື້ອື່ນນີ້ອາດຊິໄດ້ອັນຊ່ຳເຊົ້າຢູ່ ມື້ອື່ນນີ້ພໍ່ເອີຍ. ມື້ອື່ນ ຄ່ອຍຄ່ຳແລ້ວເດ້. ມາແລງປະຕູຂຶ້ນມານອນນີ້ກໍໝອກບໍ່ຕົກໃສ່ລາວແລ້ວບາດນີ້. ໄດ້ມຸງພາຍໜຶ່ງແຫຼະ ຄັກແລ້ວ. ໂອເຄພີ່ນ້ອງເອີຍເນາະ ທາງໝໍຕົ້ນກໍຊິໄດ້ຂໍຕົວໄປຫາທາງອີ່ຫຼ້າເພິ່ນກ່ອນ ທາງນ້ອງພອນຄຳ ພໍດີມີທາງຜູ້ໃຫຍ່ໃຈດີເນາະ ໄດ້ຝາກເງິນມາໃຫ້ທາງນ້ອງເພິ່ນ ພໍໄດ້ຊື້ນົມວ່າຊັ້ນ ໃຫ້ກັບລູກຊາຍເນາະ. ດຽວເອົາໄວ້ໃຊ້ໄວ້ສອຍຫັ້ນແຫຼະ 1,000 ບາດເນາະ. ທາງໝໍຕົ້ນກໍໄດ້ເອົາມາໃຫ້ເປັນທີ່ຮຽບຮ້ອຍແລ້ວ. ດຽວເອົາເງິນໄປມອບໃຫ້ນ້ອງເພິ່ນກ່ອນບາດນີ້. ກໍຫຼາຍມື້ແລ້ວລະເນາະ ທີ່ທາງຜູ້ໃຫຍ່ໃຈດີທີ່ເພິ່ນ ເຈົ້າດຽວກັນເນາະ ທີ່ໄດ້ຊື້ໄກ່ຊື້ຫຍັງມາໃຫ້ ທີ່ວ່າລ້ຽງຢູ່ຄູ່ມື້ນີ້ແຫຼະເນາະ. ແຕ່ກໍເປັນອັນທາງລຸງໜວດເປັນສະພານບຸນໃຫ້ກັບທາງອ້າຍອີກເນາະ. ຕອນນັ້ນທາງໝໍຕູນກໍໄດ້ເປັນກຽດ ຊິໄດ້ມອບເງິນໃຫ້ກັບນ້ອງເພິ່ນ ໄດ້ເປັນກຽດເປັນສະພານບຸນໃຫ້ເນາະ ອີກຄັ້ງໜຶ່ງພີ່ນ້ອງ. ທາງໝໍຕູນກໍໄດ້ ໄປ ດຽວໄປຫາທາງນ້ອງເພິ່ນກ່ອນ. ອ້າວ ພໍດີແຫຼະ ຜູ້ກຳລັງເຮັດຢູ່ເຮັດກິນ. ຄົນບໍ່ຄ່ອຍປາກດອກພີ່ນ້ອງເອີຍ ຜູ້ນ້ອງເພິ່ນກໍໄດ້ ແຕ່ກໍດຸໝັ່ນເບິດທັງສອງເນາະ. ພໍດີລະ ຊິເອົາອັນເງິນໃຫ້ນ້ອງເພິ່ນ. ໃຊ້ພາກັນເຮັດກິນຫຍັງເຮີ້ຍນີ້? ເອົາລະ ສະບາຍດີ ສະບາຍດີອີກຮອບໜຶ່ງ. ທອດປາບໍ່? ຄືທອດໃສ່ໝໍ້ອັນນີ້? ຖ້ານ້ອງແທບໄປເອົາມາຢູ່ ໝໍ້ກະທະ ໝໍ້ກະທະຢູ່ໃສ? ເຮືອນແມ່ຕູ້ ເຮືອນແມ່ຕູ້. ໝໍ້ກະທະ ອັນທີ່ອ້າຍຊື້ໃໝ່ຫັ້ນບໍ່? ໂດຍ. ເພິ່ນຢືມໄປໃຊ້ກ່ອນ ຢູ່ເຮືອນແມ່ຕູ້ພຸ້ນເນາະ. ແລ້ວເອົາໄປທອດໄຂ່ເດ້. ເອົາ ກະກຳລັງເຮັດກິນ ທາງນ້ອງເພິ່ນກໍໄດ້. ເບິ່ງເດີ ລູກຄຸບອັນນັ້ນເດ້ນະ ພໍແຮງແລ້ວ. ຈ່ອຍເດ້. ໄວ້ ມັນຊິຕອດເຈົ້າເດີ. ຢ່າເດີ. ໄດ້ ຢ່າລູກກໍໄດ້. ກັບເຂົ້າແລງ ປາທູນີ້ແຫຼະ. ໂລໜຶ່ງເທົ່າໃດ? ໂລໜຶ່ງ 30 ໂລໜຶ່ງ 30. ໂດຍ. ເປື່ອຍ. ຮະ? ລູກວ່າ ອ້າວ ມັນແຂງເດ້. ມັນແຂງ ແຂງແລ້ວກໍລວກໃສ່ນ້ຳມັນເປື່ອຍ. ໂອ້ຍເນາະ ໄປຫາລວກມັນ ລວກມັນກໍສ່ຳຕົ້ມເທົ່ານັ້ນແຫຼະ. ໂດຍ ເປື່ອຍ. ໂອ້ຍ ຕາຍລະ ໄວໆ ນີ້ເດີ. ຫິວແລ້ວເດ້ບັດນີ້. ຄືດຽວວ່າຊິທອດໃສ່ໝໍ້ນີ້ນະ ດຽວວ່າທອດໃສ່ໝໍ້ແກງນະ. ທອດບໍ່ໄດ້. ອັນນີ້ໄວ້ແກງຫັ້ນແກງນີ້ຫັ້ນແຫຼະ. ໝໍ້ກະທະ ທອດໃສ່ໝໍ້ກະທະພຸ້ນ. ຕ່ກໍງຶດຢູ່ເດ້ເນາະ ເນາະ ອັນຢູ່ທາງພີ້ ເຫັນດຸແຫຼະ ບໍ່ວ່າແຕ່ທາງເຊໂປນ ຫຼືທາງໃດ ເປັນຫຍັງຄືຈັ່ງວ່າມັກເອົາໂລດພື້ນຍາວໆເລີຍ? ເພາະເຫດໃດ? ອັນ ເວົ້າໃຫ້ອ້າຍຟັງເບິ່ງດູ. ບໍ່ໄດ້ຕັດ. ມັນບໍ່ໄດ້ຕັດ ຍາວເລີຍຊິບໍ່? ໃສ່ເລີຍ. ຂີ້ຄ້ານຈັກຕັດ. ຕອບຖືກເປະ ໝາກສິບປັບໂລດທຳເລີຍ. ແມ່ນຄວາມເພິ່ນ ຈັ່ງແມ່ນລະ ຂີ້ຄ້ານຕັດລະຕາມເບິ່ງ. ໂອ້ຍ ເນາະ ແມ່ນຫຍັງ ເຫັນສັງເກດລຸແລ້ວນະພີ່ນ້ອງ ບໍ່ຕູນກໍໄດ້. ເອົານ້ອງໄປຫຼ້າແຕວເອີຍ ຈັກໜ້ອຍຄຸບໝໍ້ ພໍແຫ້ງນັ້ນນະ. ບໍ່ໄດ້ເອືອບຫຍັງບໍ່? ບໍ່ໄດ້ອັນໝັກຫຍັງບໍ່ນັ້ນນະ? ກ່ອນມື້ນີ້ອັນຕະປາ ອັນປານະ ເຈົ້າໄດ້ໃສ່ເກືອແປ້ງນົວແລ້ວບໍ່? ຍັງ. ເອົ້າ ທອດແບບໃດຊະນີ້? ທອດໃສ່ ທອດຊື່ໆນີ້ ຮະ? ໃສ່ຄືກັນ ນີ້. ໄປໝັກກ່ອນລະໄປ ໄປເອົາມາໝັກກ່ອນ. ໃສ່ເກືອແປ້ງນົວນະ ເກືອແປ້ງນົວ ເກືອບໍ່ໄດ້ ເກືອອາຣຽວໄວ້. ທອດບໍ່ໃສ່ຈັກໜ້ອຍ ເພາະວ່າຄືຈັ່ງວ່າບໍ່ແຊບແທ້ວ່າແລ້ວຫະ. ຄຳບໍ່ທ້ວງຍັງລືມຢູ່ນີ້ ບໍ່ ໃສ່ຄືກັນ ຄຳບໍ່ທ້ວງຍັງລືມແທ້ໆເມື່ອກີ້ນີ້. ໃຫ້ມັນອັນນັ້ນກ່ອນ ນັ້ນແຫຼະ. ໃຫ້ມັນຮ້ອນກ່ອນບໍ່? ເດືອດແລ້ວບໍ່ຈັກນັ້ນນະ ຮ້ອນແລ້ວ. ເປື່ອຍເລີຍຕົວນ້ອຍ ໂຢ ຄ່ອຍໆ. ອີ່ມເບິດຄູ່ຄົນບໍ່ນີ້? ປົ່ນເອົາເດ້. ອໍ ປົ່ນເອົາ. ໂດຍ. ທອດແລ້ວກໍປົ່ນ. ໂດຍ. ມັນຈັ່ງໄດ້ກິນຫຼາຍຄົນຕິເຮີ້ຍ. ແມ່ນຄວາມເນາະ. ຍັງເຄິ່ງເຕົານີ້. ຮະ? ຍັງເຄິ່ງເຕົາແລ້ວກະທອດແລ້ວກະປົ່ນເອົາ. ໂອ້ ຖ້າຫຼາຍເຕົາກໍຕົ້ມເອົາກໍໄດ້. ທຳລາຍໂປແລ້ວກະຕົ້ມເອົາແບບເອາະເອົາເນາະ. ໂດຍ. ໃສ່ນ້ຳໜ້ອຍໆເອົາ. ໂອ້ຍ ພີ່ນ້ອງເອີຍ ເອົາ ນີ້ແຫຼະກັບເຂົ້າບ້ານນອກຄອກນາເຮົາ ກໍຖືວ່າ ໂອ້ຍ ສຸດຍອດລະ ຕຳແຈ່ວ. ອັນນີ້ກໍປົ່ນໃສ່ຫົວຜັກບົວເນາະ. ໂດຍ. ຫອມໆ ຈັກບາດ. ນ້ຳມັນນະຊື້ມາໃຫ້ມື້ນັ້ນບໍ່? ໂດຍ. ໂຕກວດໃຫຍ່ໆ ຕອນນັ້ນເບິດແລ້ວບໍ່? ໝົດແລ້ວ ເບິດແລ້ວ. ບ່າວຕູນຊື້ມາໃຫ້ຕອນນັ້ນນັ້ນ 5 ລິດ ຕຸກໂຕນັ້ນນະ. ໂດຍ. ຕຸກ 5 ລິດ ພີ່ນ້ອງເນາະ ໃຫຍ່ໆ ໄດ້ດົນເຕີບເລີຍເນາະ. ໄດ້ເດືອນໜຶ່ງ 2 ເດືອນ. ເພາະວ່າທັງທອດທັງປົ່ນນຳແດ່ ສາລະພັດແຫຼະ ເວົ້າໃນການທອດນີ້ ຈືນຫັ້ນຈືນນີ້ເນາະ. ສ່ວນຫຼາຍກໍໄຂ່ໄກ່ ເນາະ ສ່ວນຫຼາຍແມ່ນບໍ່? ໂດຍ. ທອດໄຂ່ໄກ່ຕິ. ກິນນ້ຳມັນຫຼາຍກໍບໍ່ດີເດີ ຊິບອກໃຫ້. ເອົາ ຄວັນໄປຄວັນມາຢູ່ພີ່ນ້ອງ ໄຟກໍໄດ້ ມັນໂດດເໝາະແທ້ໆ ບັນຍາກາດເນາະ. ຍາມແລງໆ ລົມໜາວໆ ພັດເຢັນຈ້ວຍໆ ນີ້ ໂອ້ຍ ກໍບໍ່ຢາກອາບນ້ຳພຸ້ນແຫຼະ. ເອົາ ອະດີໄດ໋ເນາະ ແມ່ນບໍ່ລະ? ເຊະ ເອົາເຈົ້າ ຕຳກ້ອງເຮົາລົ້ມຊະນະເນາະບາດນີ້. ເອົາ ກໍພໍດີແຫຼະ ທັງບ່າວຕູນເນາະ ບໍ່ວ່າຫຼາຍຢ່າຫ່າງ ພີ່ນ້ອງເອີຍ ກໍໄດ້ຄວັນ ພີ່ນ້ອງ. ນົມລູກເຈົ້າຍັງເຫຼືອຈັກກ່ອງເກາະ ເຈົ້າວ່ານະ? ຍັງສອງແພັກ ເຫຼືອສອງແພັກ. ໂດຍ. ແພັກໜຶ່ງມີຈັກກ່ອງ? ຫົກ ຫົກ ສະແດງວ່າເຫຼືອຢູ່ 12 ແພັກ. ໂດຍ. ເອົາ ກໍພໍດີແຫຼະ ມີທາງຜູ້ໃຫຍ່ໃຈດີເພິ່ນໄດ້ຝາກເງິນມາໃຫ້ທາງນ້ອງເດີ 1,000 ບາດ ເຫຼືອຈາກຫັກຄ່າທຳນຽມ ພີ່ນ້ອງ ເຫຼືອຢູ່ 600,000 ກັບ 50 ພັນເນາະ. ນີ້ແຫຼະ ເຫຼືອຈາກຫັກຄ່າທຳນຽມແລ້ວ ເພາະວ່າ ຝາກມາ 1000 ນີ້ກໍຕ້ອງໄດ້ຫັກຄ່າທຳນຽມອີກແດ່ ກໍຊິໄດ້ບໍ່ເຕັມຫັ້ນນະ. ໂດຍ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ບໍ່ແລ້ວ ເຈົ້າຊິໃຫ້ອ້າຍຊື້ມາໃຫ້ ຫຼືເຈົ້າຊິອອກໄປຊື້ເອງ ກໍສຸດແລ້ວແຕ່ເດີ. ຄັນເຈົ້າວ່າງເຈົ້າກໍອອກໄປຊື້ເອົານົມ. ເອົາ ມີແຕ່ວ່າໄດ້ຢູ່ດອກ ບໍ່ເປັນຫຍັງ. ທັງບໍ່ຕູນກໍລືມຖາມຊື່ອ້າຍລາວ ທັງເຈົ້າຊິຮູ້ຢູ່ດອກ ນ້ອງເພິ່ນຊິໄດ້ຄຸຍນຳຢູ່ພີ່ນ້ອງ. ເຈົ້າວ່າ ອັນທີ່ວ່າຜູ້ໃຫຍ່ໃຈດີທ່ານດຽວກັນກັບທີ່ວ່າຊື້ໄກ່ໃຫ້ເຈົ້າລ້ຽງນະ. ໂດຍ. ຊື່ຫຍັງນະ? ຊື່ອ້າຍໂຈ້ເລີຍ. ອ້າຍໂຈ້. ໂດຍ. ທັງບໍ່ຕູນກໍລືມພໍດີ ຂໍໂທດຂໍອະໄພຫຼາຍໆເດີ ເດີເນາະ. ເອົາ ກໍມີແຕ່ວ່ານີ້ຫຼາຍໆເອີຍ 650,000 ເດີ. ໂດຍ ຂອບໃຈຫຼາຍ. ເອົາລະ ເອົາ ມອບໃຫ້ແລ້ວ ຮອດຈອດເຖິງແລ້ວເດີອ້າຍເດີເນາະ. ໂດຍ. ທັງບໍ່ຕູນກໍໄດ້ເປັນສະພານບຸນໃຫ້ກັບອ້າຍລາວຄັ້ງແລກເນາະ. ກໍມີແຕ່ວ່ານັ້ນແຫຼະ ອ້າຍ ອັນມອບໃຫ້ແລ້ວກໍມີແຕ່ຢາກໃຫ້ທາງນ້ອງນົບມືຂອບບຸນຂອບຄຸນທາງອ້າຍລາວແດ່ເດີ ໃຫ້ພອນໃຫ້ໄຊທາງອ້າຍລາວແດ່. ເອົາ ເວົ້າຜ່ານນີ້ຫຼາຍໆ. ຕ້ອງຂອບອົກຂອບໃຈຫຼາຍໆເດີ ທາງອ້າຍໃຫຍ່ໃຈດີ ອ້າຍໂຈ້. ຂໍໃຫ້ອ້າຍຈົ່ງມີສຸຂະພາບແຂງແຮງເດີ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ທີ່ສຳຄັນກໍໃຫ້ອາຍຸຂັນໝັ້ນຍືນເດີ. ສາທຸ ສາທຸເນາະ. ເຮົາກໍຖືວ່າໄດ້ສອງແກ່ນແລ້ວ. ໂດຍ ເອົາໄວ້ໃຫ້ຕົນໃຫ້ໂຕນັ້ນແຫຼະ ໄວ້ໃຊ້ອັນໃນຍາມຈຳເປັນເດີ. ແຕ່ສິ່ງທີ່ສຳຄັນນະກໍແມ່ນນັ້ນແຫຼະ ນົມລູກເຈົ້າຫັ້ນແຫຼະ. ໂດຍ. ຢ່າໃຫ້ມັນຂາດເດີ. ເອົາ ກໍຖືວ່າໄດ້ມອບເງິນມອບຄຳໃຫ້ທາງນ້ອງເພິ່ນແລ້ວ ກໍຖືວ່າຮອດຈອດເຖິງແລ້ວເນາະ. ທາງອ້າຍລາວຝາກມາໃຫ້ ໂດຍ ທາງບ່າວຕູນກໍສອງມື້ແລ້ວພີ່ນ້ອງ ທາງບ່າວຕູນກໍຍັງບໍ່ທັນໄດ້ເຂົ້າມາໃຫ້ນ້ອງເພິ່ນເທື່ອເນາະ. ກໍມື້ນີ້ກໍຖືໂອກາດໄດ້ມອບໃຫ້ເປັນທີ່ຮຽບຮ້ອຍ ກໍບອກທາງອ້າຍລາວຢູ່ ທາງອ້າຍລາວກໍວ່າບໍ່ເປັນຫຍັງວ່າຊັ້ນ ຍາມໃດກໍໄດ້ວ່າຊັ້ນ ບໍ່ໄດ້ຟ້າວ ໂດຍ ບໍ່ໄດ້ຮີບດອກວ່າຊັ້ນເນາະ. ເອົາ ກໍທາງບ່າວຕູນກໍບໍ່ມີຫຍັງຕອບບຸນແທນຄຸນເນາະ ກໍຕ້ອງຂໍຂອບບຸນຂອບຄຸນທາງອ້າຍໂຈ້ບໍ? ໂດຍ. ຂອບບຸນຂອບຄຸນທາງອ້າຍໂຈ້ ອ້າຍໃຫຍ່ໃຈດີເດີ ຢູ່ຝັ່ງໄທເນາະ ທີ່ໃຫ້ທາງບ່າວຕູນເປັນສະພານບຸນໃຫ້ໃນຄັ້ງນີ້ ກໍຂໍໃຫ້ທາງອ້າຍ ພ້ອມຄອບຄົວ ຈົ່ງຢູ່ດີມີແຮງ ຢ່າເຈັບຢ່າຈົນ ລ່ຳໆລວຍໆໄດ້ເດີ. ປາດຖະໜາສິ່ງໃດຂໍໃຫ້ສົມຄຳມຸ່ງໝັ້ນດັ່ງປາດຖະໜາເນາະ. ນອນຫຼັບກໍຂໍໃຫ້ໄດ້ເງິນໝື່ນ ນອນຕື່ນກໍຂໍໃຫ້ໄດ້ເງິນແສນແດ່ເດີ. ບໍ່ວ່າເຮັດທຸລະກິດການງານໃດໆ ໂອ້ຍ ຄວັນກະໄດ້ບາດນີ້ ຄ້າຂາຍຫງາຍມືຫຍັງຢູ່ນະຕອນນີ້ ກໍຂໍໃຫ້ເຮັງໆປັງໆ ລ່ຳໆລວຍໆໄດ້ເດີ ສາທຸເດີເນາະ. ໂອ້ ບໍ່ໄຫວແລ້ວ ໂອ້ ເມົາລະບາດນີ້ ເມົາຄວັນໄຟແລ້ວພີ່ນ້ອງເອີຍເນາະ. ໄປ ບໍ່ວ່າຫຼາຍໃຫຍ່ຫ້າງ ທາງບ່າວຕູນກໍຊິໄດ້ຂໍຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນ. ຂອບບຸນຂອບຄຸນຫຼາຍໆ ທາງພໍ່ແມ່ພີ່ນ້ອງ FC ທີ່ເຂົ້າມາຕິດຕາມຮັບຊົມຄລິບໂດຍບໍ່ຂ້າມໂຄສະນາ ສິ່ງທີ່ສຳຄັນເນາະ ແລະ ຜັກດັນໃຫ້ກັບບ່າວຕູນເນາະ ໂດຍຕະຫຼອດມາ. ຂອບບຸນຂອບຄຸນຫຼາຍໆ ບໍ່ປະບໍ່ຖິ້ມເນາະ. ສຳບາຍດີເດີພີ່ນ້ອງເດີ. ສຳລັບຄລິບນີ້ກໍໄປແລ້ວເນາະ. ໄປເບິ່ງໄດ້ ເຫັນມັນໄໝ້ໄດ້ຫຼາຍເອີຍ ຄວັນກຸ້ມໆຢູ່. ໂທ້ ເຫັນໄມ້ຫ້ອຍຢູ່ບາດນີ້ ໄຟອ່ອນໆ ທອດເດີ. ເອົາໄມ້ອ້າຍນີ້ລະ ໂອເຄ. ເອົາ ຢູ່ດີມີແຮງພີ່ນ້ອງເອີຍ. ໄປແລ້ວ ສຳບາຍດີ. ໂດຍ ສາທຸ ສາທຸ ຄືກັນແຫຼະເນາະ. ດີໃຈນຳຫຼາຍໆ ພີ່ນ້ອງເອີຍ. ໄປ ເຈີກັນຄລິບໜ້າ ສຳບາຍດີເດີ.